ຈົ້າ ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ສາວນ້ຳຫວານກະຊິໄດ້ມາຖ່າຍຄລິບໃຫ້ FC ທຸກຄົນໄດ້ເບິ່ງເນາະ ທຸກຄົນ ທີ່ວ່າສາວນ້ຳຫວານຊິພາມາເບິ່ງສາວນ້ຳຫວານເກືອເປັດເກືອໄກ່ຍາມມື້ແລງເນາະທຸກຄົນ. ກະເປັດກະບໍ່ຫຼາຍເນາະທຸກຄົນ ເພາະຍັງເຫຼືອແຄ່ແປດໂຕໜຶ່ງເນາະທຸກຄົນເນາະ. ສາວນ້ຳຫວານກະລ້ຽງບໍ່ໄດ້ຫຼາຍປີນີ້ ແຕ່ລະປີຊິຫຼາຍຢູ່ເນາະທຸກຄົນ ແຕ່ວ່າປີນີ້ສາວນ້ຳຫວານຄາວຽກຄາງານແດ່ ກະເລີຍບໍ່ໄດ້ເອົາເປັດມາລ້ຽງເນາະ. ກະເລີຍ ອັນນີ້ກະເປັດໂຕເກົ່າໃຫຍ່ໝົດແລ້ວແຫຼະເນາະທຸກຄົນເນາະ. ສາວນ້ຳຫວານກະຊິພາ FC ມາເບິ່ງບັນຍາກາດເນາະ ຢູ່ບ້ານຢູ່ຊ່ອງເຮົາເນາະທຸກຄົນ. ແຕ່ຊ່ວງນີ້ກະໜາວເນາະທຸກຄົນ ອາກາດກະປ່ຽນ ໜາວແຫຼະ ເລີ່ມໜາວແລ້ວທຸກຄົນ ກະໄດ້ສອງສາມມື້ແລ້ວໜາວເນາະ. ອາກາດປ່ຽນຫຼາຍຂະໜາດເລີຍ ຈາກອັນຢຸດຝົນ ຝົນຢຸດຕົກປຶບ ເພາະວ່າແດດ ອັນມື້ສອງມື້ລະວ່າໜາວເລີຍເນາະທຸກຄົນ. ໄປທຸກຄົນ ດຽວສາວນ້ຳຫວານຊິພາໄປເກືອເປັດເກືອໄກ່ ແລ້ວກະພາຊົມບັນຍາກາດເລັກໆນ້ອຍໆເນາະທຸກຄົນເນາະ. ໄປກັນເລີຍ. ມາທຸກຄົນ ມາຕຽມເອົາຮຳກັນເນາະ. ອັນນີ້ກະຮຳກະອ່ອນໆເນາະທຸກຄົນ ເພາະວ່າເຂົ້າແບບວ່າ ເຂົ້າປາຍມັນຫຼາຍ ແບບມັນບໍ່ແຫ້ງເນາະທຸກຄົນ. ອັນນີ້ຄືເຂົ້າໃໝ່ແລ້ວເນາະທຸກຄົນ ສາວນ້ຳຫວານກະໄດ້ກິນເຂົ້າໃໝ່ແລ້ວເນາະທຸກຄົນ. ເຂົ້າມັນບໍ່ແຫ້ງກະເລີຍມັນໝຸ່ນຫຼາຍເນາະ. ອັນນີ້ພຸ້ນນະທຸກຄົນ ມີແຕ່ເຂົ້າປາຍຫຼາຍໆຫັ້ນນະ ເຫັນບໍ່? ມີແຕ່ເຂົ້າປາຍເລີຍ ແບບມັນເປັນເຂົ້າໃໝ່. ສາວນ້ຳຫວານໄປໃສ່ນ້ຳກ່ອນ. ສາວນ້ຳຫວານກະໄດ້ໃສ່ນ້ຳແລ້ວເນາະທຸກຄົນ. ດຽວເຮົາໄປເກືອເປັດກັນເລີຍຈ້າ. ມາທຸກຄົນ ເຮົາມາເປີດຄອກກັນ. ເຂົ້າຫຼາຍໆເນາະທຸກຄົນ ເຂົ້າປາຍຫຼາຍໆ. ຄຸກໆ ເປັດສາວນ້ຳຫວານກະຍັງບໍ່ຫຼາຍເນາະທຸກຄົນ ຍິງປະມານນີ້ລະ ໄກ່ກະດຳໂຕ ເປັດກະໜ້ອຍໜຶ່ງເນາະທຸກຄົນ. ເສັດຮຽບຮ້ອຍເນາະທຸກຄົນ. ນີ້ແຫຼະຊີວິດປະຈຳວັນຂອງສາວນ້ຳຫວານເນາະ. ກະຊິຄ່ຳມາແລງມາກະເກືອເປັດເກືອໄກ່ເນາະທຸກຄົນ. ດຽວສາວນ້ຳຫວານຂໍອະນຸຍາດປິດຄອກກ່ອນທຸກຄົນ. ມາປິດຄອກກັນ. ຄອກກະແບບສະບາຍໆ ຍົກໃສ່. ທຸກຄົນເບິ່ງຮັງມົດແດງ ສະອອນຮັງມົດແດງ ທຸກຄົນເຫັນບໍ່? ຮັງບັກໃຫຍ່ໜຶ່ງ ແລ້ວກໍມີຫຼາຍອີກນະນີ້ ສາວນ້ຳຫວານຊິໃຫ້ເບິ່ງ ແລ້ວກໍມີຫຼາຍເລີຍນີ້ ນີ້ໂຕເທິງນີ້ບັກໃຫຍ່ ບັກໃຫຍ່ ໃຫ້ເບິ່ງ ມີແຕ່ຮັງມົດແດງຢູ່ນີ້ ຫຼາກຫຼາຍເລີຍເນາະທຸກຄົນ ຮັງມົດແດງຫຼາຍໆ ກະໜາວເນາະທຸກຄົນ ລົມແບບ ລົມເຢັນດີໆ ມື້ນີ້ອາກາດໜາວແຮງ ເລີ່ມໜາວແລ້ວ ເລີ່ມເຢັນແລ້ວ ຕ້ອງຫາເສື້ອກັນໜາວມາໃສ່. ກະຂອບໃຈ FC ທີ່ວ່າຢູ່ຕ່າງປະເທດ ຫຼືວ່າປະເທດໄທ ຫຼືວ່າປະເທດລາວເນາະທຸກຄົນ ທີ່ວ່າຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ ທີ່ຕິດຕາມສາວນ້ຳຫວານເນາະທຸກຄົນເນາະ. ສາວນ້ຳຫວານກໍຊິພະຍາຍາມເຮັດຄລິບລົງໃຫ້ FC ທຸກຄົນໄດ້ເບິ່ງໄດ້ຊົມໄປພ້ອມໆກັນເນາະ. ຖ້າສາວນ້ຳຫວານເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເນາະທຸກຄົນເນາະ. ສາວນ້ຳຫວານກະພະຍາຍາມເຮັດຄລິບເລື້ອຍໆເນາະທຸກຄົນ ກະຊ່ວງນີ້ກະບໍ່ໄດ້ໄປໃສເນາະ ຄາກ່ຽວເຂົ້າແດ່ ແລ້ວກະໂຕສຸກໂຕບໍ່ສຸກ ເຂົ້າກະເຂົ້າຢູ່ນາກະເນາະ ກໍເລີຍແບບໂຕໃດສຸກກະກ່ຽວແບບເປັນບາງໄຮ່ຫັ້ນນະທຸກຄົນ. ບາງໄຮ່ກະສຸກ ບາງໄຮ່ກະບໍ່ສຸກ ກໍເລີຍອັນແບບວ່າກ່ຽວແລ້ວກະຕາກໃຫ້ແຫ້ງ ແລ້ວກະເກັບ ມັນກະໄວແດ່ເນາະທຸກຄົນ. ສາວນ້ຳຫວານ ອັນມື້ນີ້ກະເກັບເຂົ້າແລ້ວ ແລ້ວກະແວະເຂົ້າມາໃນເຮືອນເນາະທຸກຄົນ ມາເກືອເປັດເກືອໄກ່ ດຽວແລງໆກະອອກນາຄືເກົ່າເນາະທຸກຄົນ ໄປນອນນາຄືເກົ່າ. ຢູ່ບ້ານເຮົາກະລັອກເຮືອນລັອກຊານໄວ້ປົກກະຕິເນາະ. ນີ້ແຫຼະຍາມໄຮ່ຍາມນາເນາະທຸກຄົນ ກະນອນໄຮ່ນອນນາ ວິຖີຊີວິດຢູ່ລາວເຮົາກະປະມານນີ້ເນາະທຸກຄົນເນາະ. ກະອາກາດໜາວແລ້ວເນາະທຸກຄົນ ກະດູແລຕົວເອງແດ່ເດີ ໜາວແລ້ວ ທາງລາວນີ້ໜາວແລ້ວ ບໍ່ຮູ້ວ່າທາງຕ່າງປະເທດ ຫຼືປະເທດໄທໜາວຄືຢູ່ລາວບໍ່ເນາະທຸກຄົນ. ອາກາດເຢັນ ແລະລົມພັດວອຍໆມາເນາະທຸກຄົນ ແຕ່ກາງເວັນກະມີແດດຢູ່ເນາະທຸກຄົນ ແດດແຕ່ກະບໍ່ແຮງ ແຕ່ເວລາແລງໆມາຈັກບ່າຍ 2 ບ່າຍ 3 ໂມງລະເລີ່ມແລ້ວເນາະທຸກຄົນ ເລີ່ມແບບວ່າມີລົມມາແລ້ວກະເຢັນໜາວໆ ແລ້ວມັນເລີ່ມມີອາກາດປ່ຽນແປງເນາະທຸກຄົນ ແຕ່ລະປີແຕ່ລະເດືອນແຕກຕ່າງໄປເນາະ. ກະສຳລັບຄລິບນີ້ ສາວນ້ຳຫວານກໍພາມາເກືອເປັດເກືອໄກ່ຢູ່ເຮືອນເນາະທຸກຄົນເນາະ ກະຝາກ FC ທຸກຄົນກົດໄລ ກົດແຊ ກົດຕິດຕາມສາວນ້ຳຫວານແດ່ເດີ ເພື່ອເປັນກຳລັງໃຈໃຫ້ສາວນ້ຳຫວານເຮັດຄລິບຕໍ່ໄປເນາະ. ກະຕ້ອງຂໍຂອບອົກຂອບໃຈທີ່ວ່າເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບເນາະ ກໍຕ້ອງຂໍຂອບອົກຂອບໃຈນຳຫຼາຍໆເນາະ. ບໍ່ວ່າ FC ຢູ່ໄທ ຫຼືວ່າຕ່າງປະເທດ ຫຼືວ່າປະເທດລາວເນາະ ທີ່ວ່າຕິດຕາມສາວນ້ຳຫວານ ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈນຳຫຼາຍໆເນາະທຸກຄົນເນາະ. ສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ ສາວນ້ຳຫວານກະມາຖ່າຍເລັກໆນ້ອຍໆໃຫ້ FC ໄດ້ເບິ່ງໄດ້ຊົມເນາະທຸກຄົນເນາະ. ກະສຳລັບຄລິບນີ້ກະມີປະມານນີ້ ຂໍກ່າວຄຳວ່າສະບາຍດີ ບາຍບາຍ.